ລະດູຂອງການໃສ່ເບັດກົບມາຮອດແລ້ວ, ໃສ່ຄັ້ງແລກຂອງປີ, ໄປເບິ່ງວ່າຊິໝານຫຼືບໍ່ໝານ. ສະບາຍດີ, ນີ້ຄືຊ່ອງຊົນນະບົດ ວິຖີຊີວິດແບບໄທບ້ານເຮົາ. ນີ້ກໍເດືອນ 9 ແລ້ວເນາະ, ເຂົາກໍກຳລັງແຕກກົກແຕກກໍງາມຄັກ. ຊ່ວງເວລານີ້ເປັນເວລາທີ່ເໝາະເຈາະສຳລັບການໃສ່ເບັດກົບທີ່ສຸດ. ສຳລັບມື້ນີ້ເຮົາກໍຊິມາໃສ່ເບັດກົບເນາະ, ເປັນການໃສ່ເບັດກົບຄັ້ງແລກຂອງເຮົາໃນປີນີ້ເລີຍ. ເຫັນເຂົາໃສ່ລະໄດ້ເນາະ, ເຮົາກໍຊິມາລອງໃສ່ເບິ່ງວ່າຊິໄດ້ຄືເຂົາບໍ່, ຊິໝານບໍ່. ເບັດເຮົາມີ 60 ປາຍລ່າງເນາະ, ກໍບໍ່ຮູ້ວ່າຊິໃສ່ໝົດຫຼືບໍ່ໝົດແຫຼະ, ເພາະວ່າເຮົາມາໃສ່ກະຄ່ຳແຫຼະ. ເກີໝູເກີໄກ່ແລ້ວ ເຮົາກໍຮີບຟ້າວມາໃສ່ເລີຍເນາະ, ຢ້ານແຕ່ເງິນຕົກປາ, ເພາະວ່າຕອນນີ້ກໍຄ່ຳແຮງແລ້ວ. ຕອນນີ້ເຮົາກໍໃສ່ເບັດແລ້ວແຫຼະເນາະ, ກໍຄ່ຳແຮງອີ່ຫຼີ, ເບິ່ງເອົາຈົນໄດ້ໃຕ້ໂຄມ. ຫຼັງຈາກທີ່ເຮົາໃສ່ເບັດແລ້ວ, ເຮົາກໍຂຶ້ນມານັ່ງຖ້າຢູ່ເທິງ, ຖ້າອີກສັກປະມານຊົ່ວໂມງເຄິ່ງ, ດຽວເຮົາກໍຊິໄປຫາເລາະຢາມ. ຕອນນີ້ເວລາກໍໄດ້ຜ່ານໄປເຫິງເຕີບແລ້ວເນາະ, ດຽວເຮົາຊິໄປເລາະຢາມເບັດເບິ່ງວ່າຊິຖືກຫຼືບໍ່ຖືກ. ຕອນນີ້ເຮົາກໍເລາະຢາມມາຫຼາຍລ່າງແລ້ວເນາະ, ແຕ່ຍັງບໍ່ຖືກຈັກລ່າງ. ມາເບິ່ງລ່າງນີ້ ຮ້ອນທຸກຄົນ, ບໍ່ຮູ້ວ່າອີ່ຫຍັງກິນ. ມາລ່າງນີ້ໝານແລ້ວທຸກຄົນ, ນີ້ຖືກແລ້ວ, ໂຕແລກແຮກໝານ. ນີ້ກົບຊ່ວງນີ້ກໍເລີ່ມໃຫຍ່ແລ້ວເນາະ, ຊ່ຳ 2 ນິ້ວລະໃດ໋. ລ່າງແລກແຮກໝານເນາະທຸກຄົນ, ຫຼັງຈາກທີ່ຢາມມາຫຼາຍລ່າງ, ຢ່າງໜ້ອຍກໍບໍ່ເມືອມືເປົ່າແລ້ວມື້ນີ້, ໄດ້ແລ້ວໂຕໜຶ່ງ. ຫຼັງຈາກລ່າງນັ້ນຖືກໄປເນາະທຸກຄົນ, ເຮົາກໍໄດ້ມາເລາະຢາມອີກ, ແຕ່ບໍ່ມີວີ່ແວວວ່າຊິຖືກເລີຍ. ແຖວນີ້ມັນບໍ່ມີກົບບໍ່ຫຼືຈັ່ງໃດແຫຼະ, ບໍ່ໝານເລີຍ. ນີ້ເຮົາໄດ້ອີກແລ້ວທຸກຄົນໂຕໜຶ່ງ, ແຕ່ບໍ່ໄດ້ຖືກເບັດໃດ໋, ເຮົາຍິງເອົາ. ເຫັນມັນມານັ່ງເຝົ້າເບັດຢູ່ ບໍ່ກິນເບັດເນາະ, ກໍເລີຍເອົາໜ້າໄມ້ຍິງເອົາ. ຕອນນີ້ເຮົາກໍຢາມມາຈົນຮອດລ່າງສຸດທ້າຍເລີຍ, ບໍ່ມີວີ່ແວວວ່າກົບຊິຖືກເລີຍ, ໄດ້ແຕ່ສອງໂຕນັ້ນແຫຼະ. ມື້ນີ້ເຮົາຊິເລາະຢາມສອງຮອບເນາະ, ຖ້າເບິ່ງຮອບທີສອງວ່າຊິຖືກຫຼືບໍ່ຖືກ. ຄັນຮອບທີສອງກໍບໍ່ຖືກ ກໍຖືວ່າຈົບກັນແຫຼະມື້ນີ້, ບໍ່ໝານ. ມາຮອບສອງທຸກຄົນ, ນີ້ຖືກລ່າງແລກເລີຍຮອບສອງນີ້. ຮອບນີ້ມີວີ່ແວວວ່າຊິໝານ, ປະເດີມລ່າງແລກເລີຍ. ເບິ່ງ, ປໍ ໃຫຍ່ຢູ່ໃດ໋ທຸກຄົນນີ້. ໂຕນີ້ກໍຖືວ່າໃຫຍ່ພໍສົມຄວນເນາະ. ນີ້ ຈັບຍັດເຂົ້າທ້ອງເລີຍ. ມາລ່າງທີສອງຖືກອີກແລ້ວທຸກຄົນນີ້, ຖືກຕິດຕໍ່ກັນເລີຍ ລ່າງທີໜຶ່ງກັບລ່າງທີສອງ. ໂຕນີ້ກໍຖືວ່າໃຫຍ່ຢູ່ເນາະ, ຮອບນີ້ມີວີ່ແວວວ່າເຮົາຊິໝານທຸກຄົນ, ສອງລ່າງນີ້ຖືກຕິດຕໍ່ກັນເລີຍ. ເບິ່ງທຸກຄົນ, ກໍຖືວ່າໃຫຍ່ຢູ່ໂຕນີ້ກະ. ໝານແລ້ວທຸກຄົນ, ໄດ້ສີ່ໂຕແລ້ວມື້ນີ້. ຫຼັງຈາກທີ່ເຮົາຢາມຜ່ານໄປຫຼາຍລ່າງ, ມາລ່າງນີ້ກໍຖືກອີກແລ້ວໃດ໋ທຸກຄົນ. ນີ້ເບິ່ງ, ຮອບສອງນີ້ໝານທຸກຄົນ, ຖືກສາມໂຕແລ້ວຮອບສອງນີ້. ຮອບທີໜຶ່ງທີ່ມັນບໍ່ຖືກນີ້ ສົງໄສກົບຍັງບໍ່ທັນອອກຫາກິນເນາະ, ແຕ່ວ່າເຮົາເຫັນແສງໂຄມຄົນແລ້ວ ເຮົາມາຢາມ, ຢ້ານຄົນລັກຢາມກ່ອນເນາະ ຕອນຮອບທີໜຶ່ງ. ຫຼັງຈາກເອົາກົບແລ້ວ ເຮົາກໍສຽບຂີ້ໄກ່ເດືອນປະໄວ້ບ່ອນເກົ່າ, ໄປຢາມລ່າງໃໝ່ຕໍ່. ມາລ່າງນີ້ກໍຖືກອີກແລ້ວທຸກຄົນ, ເບິ່ງນີ້. ແຕ່ວ່າໂຕນີ້ບໍ່ໃຫຍ່ປານໃດ, ແຕ່ວ່າລາບປາກແລ້ວມື້ນີ້. ຮອບທີສອງນີ້ຖືກໄປສີ່ໂຕແລ້ວ. ລ່າງນີ້ກໍຖືກອີກແລ້ວທຸກຄົນ, ນີ້ເປັນໂຕທີຫ້າຂອງຮອບທີສອງນີ້. ຮອບທີສອງນີ້ໝານແຮງທຸກຄົນ, ມາຢາມກໍຊ່ວງດຶກໆນີ້ແຫຼະເນາະ, ສົງໄສກົບກຳລັງອອກຫາກິນ. ມາຢາມຮອບສອງນີ້ກໍຖືວ່າໝານເນາະທຸກຄົນ, ເພາະວ່າໄດ້ຫ້າໂຕແລ້ວຮອບທີສອງນີ້, ຕ່າງຈາກຮອບທີໜຶ່ງທີ່ໄດ້ໂຕໜຶ່ງ. ສົງໄສກົບມັນອອກຫາກິນຊ່ວງດຶກໆເນາະ. ໂຕນີ້ກໍໃຫຍ່ທຸກຄົນ, ຊ່ຳ 3 ນິ້ວ, ຖືວ່າບໍ່ເມືອບ້ານມືເປົ່າແລ້ວມື້ນີ້, ໄດ້ຫ້າໂຕແລ້ວ. ເບິ່ງທຸກຄົນ. ຕອນນີ້ຮອບສອງເຮົາກໍຢາມໄປຈົນໝົດຄູ່ຫຼັງແລ້ວເນາະ ມາເບິ່ງຜົນງານ. ກົບເຈັດໂຕເນາະ ກັບປາສອງສາມໂຕ ເຮົາຍິງເອົາ.